ຖ້າບໍ່ເອົາ ຖ້າວ່າທາງເອື້ອຍນີ້ບໍ່ເອົາກໍດີເນາະ. ໂດຍ. ສູນໄດ້ອັນນີ້ມາ ນັ້ນອັນນີ້ມາແຫຼະ. ໂດຍ. ຖ້າວ່າເອື້ອຍກັບໄປຫາຜົວນີ້ ຄືເອື້ອຍນີ້ພັງເລີຍເນາະ. ໂດຍ. ພັງ ຊິໄດ້ ອັນນີ້ກໍຖືວ່ານ້ອງຫຼ້າກໍບໍ່ໄດ້ຂັດຄວາມຮັກຈາກເອື້ອຍໃດ ບໍ່ໄດ້ພີ່ນ້ອງ ບໍ່ໄດ້ວ່າຄວາມຮັກຈາກເອື້ອຍ. ໂດຍ. ຖ້າວ່າເອື້ອຍຊິກັບກໍບໍ່ວ່າຫຍັງ ບໍ່ເປັນຫຍັງຫັ້ນນະ. ບໍ່ແມ່ນວ່າຄວາມຮັກພີ່ນ້ອງເອີຍເນາະ ນ້ອງຫຼ້າກໍຫ້າມກັນບໍ່ໄດ້ຊີ້ນະ. ຖ້າວ່າອີງຕາມບຸນວາສະໜາໃຜມັນເນາະ ຖ້າວ່າກັບກໍແລ້ວແຕ່ບຸນເອື້ອຍ. ເອື້ອຍວ່າຢູ່ລູກສອງຄົນ ສາມຜູ້ຢູ່ໃນທ້ອງນ້ອງຫຼ້າເອີຍ ເອື້ອຍຫັ້ນບໍ່ເອົາ ແຕ່ນ້ອງນົມໄປນຳລູກນຳຜົວ ຜົວໄລ່ມາກໍເຮົາຍົນຢູ່ນຳເອື້ອຍນຳນ້ອງ ແລະນ້ອງບໍ່ເອົາ ເປັນຈັ່ງໃດກໍໄດ້ ໄດ້ກໍຢູ່ກັບລູກສາມຄົນແຫຼະພໍ່ ຈັ່ງໃດ ຖືວ່າຕັດຂາດເນາະ. ໂດຍ. ຕັດຂາດ ໂດຍ ປະເລີຍເນາະເອື້ອຍເນາະ. ໂດຍ. ມານີ້ເດ້ພີ່ນ້ອງເອີຍເນາະ ບ່ອນກະຕູບທີ່ລາວພັກອາໄສຢູ່ຕອນນີ້ເນາະ ກະນີ້ແຫຼະພີ່ນ້ອງເອີຍ ເຮືອນຄົວວ່າຊັ້ນ ເຮືອນຄົວຂອງເຮືອນທາງແມ່ລາວເອງເນາະ. ໂອ້ຍ ເອົາ ສະບາຍດີເອື້ອຍ. ສະບາຍດີ. ມາຜູ້ດຽວມື້ນີ້. ໂດຍ. ເຮີ້ຍ ຄືວ່າເຫັນມາແຕ່ຂຸດບໍ່? ໂດຍ. ໄດ້ສັງນະ? ໄດ້ແມງຈູຈີ່ຫັ້ນເດ້ ເອື້ອຍໄປຫາມື້ນີ້ກໍໄດ້ ແມງຈູຈີ່. ໂດຍ. ໃສ່ ພາຫຼານເຈົ້າໄປ ນ້ອງນ້ອຍໄປ ບໍ່ມີຫຍັງກິນ. ອັນນີ້ບໍ່? ໂດຍ. ໄດ້ເທົ່ານີ້? ໄດ້ເທົ່ານີ້ແລ້ວມື້ນີ້ຫະ ກຳດຽວພີ່ນ້ອງ ຫຍິບດຽວເນາະ. ໂດຍ ບໍ່ມີຫຍັງກິນເລີຍ ຫາຊວນລູກຫາ. ຢູ່ໃສ ໃສອີກຜູ້ໜຶ່ງນະ? ນ້ອງພິນເອີຍ ຢູ່ເທິງບໍ່? ໂດຍ. ເພິ່ນຂຶ້ນກິນນ້ຳບໍ່? ອີຫຼ້ານ້ອຍນີ້ກໍເປັນບໍ່ຂຸດ? ຂຸດເປັນ ລາວກໍໄດ້ ຊ່ວຍແມ່. ນັ່ງ ວ່າໃຫ້ລາວນັ່ງດີໆນະ ນັ່ງ ນັ່ງດີໆ ນັ່ງດີໆ. ຄືແບບໄປ ນີ້ນັ່ງນີ້ລູກ. ບໍ່ເຕັງແມ່ກໍໄດ້ ນັ່ງ ນັ່ງ. ປືນກໍຢ່າມັນລູກ ນີ້ນັ່ງນີ້ ໃຫ້ກະ ໃຊ່ໄໝກະ. ມັນຈະງາມເນາະ. ເອີຍ ພີ່ນ້ອງເອີຍ ຫາພາກັນມາຫາອັນ ມາແຕ່ຂຸດເນາະ ໄດ້ແຕ່ແມງຈູຈີ່ນີ້ບໍ່? ໂດຍ ໄດ້ແຕ່ແມງຈູຈີ່. ເຂົາວ່າຈະຂຸດກະປູ ກໍຂຸດບໍ່ເຖິງແນ່ເນາະ. ເອີຍ ມັນເລິກ ກະປູມັນດິນແຂງພີ່ນ້ອງເອີຍ. ອັດໄວ້ ອັດໄວ້ ນີ້ມັນບິນໄປເບິດນະ. ເຂົ້ານ້ຳຈຳປາກໍຫານຳເຂົາແມ່ເຖົ້າທອງແລງວານນີ້ກໍໄດ້. ເອົາ ເອົາ ນ້ອງຫຼ້າຖາມວ່ານ້ອງໄດ້ແລ້ວ ຕອນນັ້ນຫາຄອດຄຽດເດ້. ໂດຍ. ແລງວານນີ້ບໍ່ໄດ້ ບັດເອົານຳເອື້ອຍນຳນ້ອງ ເຂົາແມ່ເຖົ້າຊິມໃຫ້. ເຂົ້ານ້ຳຈຳປາ ທາງແມ່ເຖົ້າທ່ານນີ້ລະເນາະ. ໂດຍ. ທາງແມ່ເຖົ້າຊິມ ພໍ່ເຖົ້າຊິມນີ້ແຫຼະພີ່ນ້ອງ. ໂດຍ. ເພາະວ່າເຮືອນໃກ້ກັນຢູ່ເນາະ. ໂດຍ. ບັດອາໄສນຳເພິ່ນ ແບບນ້ອງຫຼ້າເວົ້າຫັ້ນແຫຼະ ຈັກຊິຊ່ຳໃດຂອງເນາະ ອາຫານອຶດເນາະນ້ອງ. ແມ່ນນັ້ນແຫຼະ ຂອງເພິ່ນບັດໂຕບັດຍາກທ້ອງຍາກໄສ້ບັດນີ້ແລ້ວຫາກະ ແມ່ນນັ້ນແຫຼະເນາະ. ເຮັດເຂົ້ານ້ຳຈຳປາກໍຫາຂໍນຳເອື້ອຍນຳນ້ອງ. ໂດຍ. ເຮືອນຊານກໍແມ່ໄລ່ເຊົ້າໄລ່ແລງກະໄມ່ໄດ້ ບໍ່ຈັກໃນນ້ອງກໍບໍ່ຈັກທິດທາງໄປແລ້ວ. ໄປນຳລູກນຳຜົວກະ ຜົວບໍ່ເອົາ ແນວໃດເນາະ. ແລ້ວເຮົາກໍຊິໃຫ້ຈັກແນວໃດ ຊິເຮັດແນວໃດ ເຮົາກໍບໍ່ຈັກເລີຍ ເຮົາກໍບໍ່ຈັກທາງຊິໄປ. ໂດຍ ມີແຕ່ອາໄສຢູ່ນີ້ແຫຼະ ຢູ່ຫາກິນຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍຍັງຈັກຊິວ່າຈັ່ງໃດເນາະ ເວົ້ານຳທາງ FC ເພິ່ນກໍໄດ້ ລາງຄົນເພິ່ນກໍວ່າໃນທາງທີ່ລົບ ລາງຄົນເພິ່ນກໍວ່າໃນທາງທີ່ເມດຕາອີ່ຕົນ ອີ່ຕົນເດັກນ້ອຍແຫຼະພີ່ນ້ອງເອີຍ ເດັກນ້ອຍຕາດຳໆເນາະ. ຈັກອັນໃດຢ່າພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ເພິ່ນຄອມເມັນມາຢູ່ ເພິ່ນວ່າເນາະ. ໂດຍ. ຢາກຝາກທາງເອື້ອຍນີ້ ຢ້ຳທາງເອື້ອຍອີກເທື່ອໜຶ່ງເນາະ. ໂດຍ ບໍ່ແມ່ນມາຢ້ຳ ນ້ອງຫຼ້າຂໍບອກທາງເອື້ອຍອີກເນາະ. ໂດຍ. ສົມມຸດເນາະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊື້ດິນປຸກກະຕູບຫຼັງນ້ອຍໆໃຫ້ ແລະ ໄດ້ຄົບທຸກຢ່າງອີ່ຫຍັງແຫຼະ ຖ້າວ່າຜົວເອື້ອຍກັບມານີ້ ແລະ ທາງ FC ເພິ່ນຫັ້ນນະ ເພິ່ນບໍ່ຄ່ອຍເຊື່ອໃຈເອື້ອຍຊີ້ນະ. ໂດຍ. ເພາະວ່າເພິ່ນເຫັນຫຼາຍລາຍແລ້ວປະມານນະ. ເພິ່ນວ່າເຫັນຫຼາຍລາຍກໍຊິວ່າ ເພິ່ນວ່າອີ່ຫຍັງ ເຫັນອ້າຍເພິ່ນຖ່າຍຫຼາຍໆບ່ອນຢູ່ ເພິ່ນວ່າແບບຊີ້ລະ ເພິ່ນວ່າ ຖ້າຜົວກັບມາກໍເອົາຄືເກົ່າ ເພິ່ນວ່າຫັ້ນນະ. ອັນນີ້ກໍທາງນ້ອງຫຼ້າກໍຢາກໃຫ້ເອື້ອຍນີ້ສັນຍາກັບ FC ເພິ່ນເບິ່ງດູເນາະ ວ່າສົມມຸດນີ້ເຮົາໄດ້ເປັນກະຕູບເຮືອນດິນດອນຕອນຫຍ້າເປັນຂອງຕົວເອງຊີ້ນະ. ໂດຍ ໂດຍ. ແລະທາງຜົວກັບມານີ້ ບໍ່ໃຫ້ກັບໄປຫາຜົວອີກ ຖ້າວ່າທາງເອື້ອຍກັບນີ້ ທາງນ້ອງຫຼ້າ ແລ້ວກໍ ຊິມີກົດຂອງນ້ອງຫຼ້າເອງ ຖ້າວ່າຜົວເອື້ອຍກັບມານີ້ ສົມມຸດໄດ້ເຄື່ອງໄດ້ຫຍັງກໍ ທາງນ້ອງຫຼ້ານີ້ຊິຍຶດກັບເບິດເດ້ເນາະ. ໂດຍ ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຝາກທາງນ້ອງຫຼ້າເວົ້າແບບນີ້ຫັ້ນນະ. ໂດຍ ນ້ອງບໍ່ເອົາແລ້ວ ນ້ອງ ຜົວຜູ້ນີ້ບໍ່ເອົາ. ໂດຍ ນ້ອງຊິຍົກເລີກເລີຍ. ຖ້າວ່າບໍ່ເອົາ ຖ້າວ່າທາງເອື້ອຍນີ້ບໍ່ເອົາກໍດີເນາະ. ໂດຍ ສູນໄດ້ອັນນີ້ມາ ນັ້ນອັນນີ້ມາແຫຼະ. ໂດຍ ຖ້າວ່າເອື້ອຍກັບໄປຫາຜົວນີ້ ຄືເອື້ອຍນີ້ພັງເລີຍເນາະ. ໂດຍ ພັງຊິໄດ້ ອັນນີ້ກໍຖືວ່ານ້ອງຫຼ້າກໍບໍ່ໄດ້ຂັດຄວາມຮັກຈາກເອື້ອຍໃດ ບໍ່ໄດ້ ພີ່ນ້ອງ ບໍ່ໄດ້ວ່າຄວາມຮັກຈາກເອື້ອຍ. ໂດຍ ຖ້າວ່າເອື້ອຍຊິກັບກໍບໍ່ວ່າຫຍັງ ບໍ່ເປັນຫຍັງຫັ້ນນະ. ບໍ່ແມ່ນວ່າຄວາມຮັກ ພີ່ນ້ອງເອີຍເນາະ ນ້ອງຫຼ້າກໍຫ້າມກັນບໍ່ໄດ້ຊີ້ນະ. ຖ້າວ່າອີງຕາມບຸນວາສະໜາໃຜມັນເນາະ ຖ້າວ່າກັບກໍແລ້ວແຕ່ບຸນເອື້ອຍ. ເອື້ອຍວ່າມີຢູ່ລູກສອງຄົນ ສາມຜູ້ຢູ່ໃນທ້ອງ ນ້ອງຫຼ້າເອີຍ ເອື້ອຍຫັ້ນບໍ່ເອົາ ແຕ່ນ້ອງນົມໄປນຳລູກນຳຜົວ ຜົວໄລ່ມາກະເຮົາຍົນຢູ່ນຳເອື້ອຍນຳນ້ອງ ແລະນ້ອງບໍ່ເອົາ ເຮັດແນວໃດກໍໄດ້ ໄດ້ກໍຢູ່ກັບລູກສາມຄົນແຫຼະພໍ່ ຈັ່ງໃດ ຖືວ່າຕັດຂາດເນາະ. ໂດຍ ຕັດຂາດ ໂດຍ ປະເລີຍເນາະເອື້ອຍເນາະ. ໂດຍ ຄັນຂໍຄວາມຊ່ວຍເຫຼືອ ແລະເຂົາຊ່ວຍເຫຼືອແລ້ວບໍ່ເອົາ ນ້ອງກໍໄດ້ ຢູ່ກັບລູກສາມຄົນແຫຼະພໍ່. ໂດຍ ຜູ້ຢູ່ໃນທ້ອງ ໄດ້ແຫຼະ ບໍ່ເອົາ ຢູ່ກັບລູກ. ນ້ອງກໍຫາເຂົ້ານ້ຳຈຳປານຳເອື້ອຍນຳນ້ອງ ເຂົ້າແມ່ເຖົ້າຊິມ ເຂົ້າແມ່ເຖົ້າທອງ ແລ້ວກໍເຖົ້າຍູ້ ຫາຂໍເຂົ້ານຳເພິ່ນ ແລງວານນີ້ ຊືນນີ້ກໍໄດ້ ເພິ່ນໃຫ້ຖົງໜຶ່ງຖົງນ້ອຍຫັ້ນແລ້ວ. ໂດຍ ແລ້ວແມ່ກັບເພິ່ນສັ່ງຫຍັງ ແລ້ວກໍໄປຕະຫຼາດເທີຍ ບໍ່ໄດ້ວົນນຳລູກນຳຫຼານ ນ້ອງຫຼ້າເອີຍ. ແລ້ວຢູ່ກັບລູກສາມຄົນ ສອງຄົນນີ້ແຫຼະ. ພີ່ນ້ອງເອີຍເນາະ ໃສ່ນ້ອງນ້ອຍນະ ໃຫ້ລາວລົງມາພີ້ແດ່ເນາະ. ພີ່ເອີຍ ບໍ່ຫາຂຶ້ນເອົາ. ໂດຍ ເພິ່ນເຮັດອີ່ຫຍັງ ແມ່ນເພິ່ນກິນເຂົ້າບໍ່? ມັນໂມໄປຈັກເຂົ້າຢາກເຂົ້າ 10 ໂມງແລ້ວ ແມ່ນຍັງທັນພາລູກກິນເຂົ້າເຊົ້າບໍ່ຈັກ. ໃສ່ ນັ່ງກ່ອນເຈົ້າ. ເຮີ້ຍ ພີ່ນ້ອງ ພໍດີຫົວຫິ້ງຫົວເນາະ ນ້ອງຫຼ້າກໍໄດ້ ຖາມຊື່ກໍລືມຊື່ແລ້ວພີ່ນ້ອງ ພໍດີຫົວຫິ້ງຫົວ. ຢ່າພີ່ນ້ອງ ຂຶ້ນໄປຕາ ນັ່ງຕະໝອບເອົາເນາະ. ມັນຈັ່ງງາມ. ນີ້ ໃຜຊິນັ່ງອັນຈ້ອນຂາໃຫ້ເພິ່ນເບິ່ງ. ດຽວເນາະ ນ້ອງນ້ອຍນຳພຸ້ນລົງຈ້ຳເນາະ. ໂດຍ ເພິ່ນຢາກກິນເຂົ້າ ເພິ່ນຢາກກິນເຂົ້າ. ໂດຍ ຢ່າເພິ່ນໃຫ້ເພິ່ນກິນເຂົ້າຈ້ະພີ່ນ້ອງເອີຍເນາະ. ບໍ່ຕິແຫຼະ ແມ່ນຍັງບໍ່ທັນພາກິນເຂົ້າ ພາກັນກິນເຂົ້າເຊົ້າບໍ່ຈັກ. ກິນເຊົ້ານີ້ຫັ້ນ ແມ່ເຖົ້າຊິມເພິ່ນຍຸບກຸ້ງໃຫ້ນ້ອງຫຼ້າເອີຍ. ນ້ອງກໍບໍ່ໄດ້ຫາຫຍັງ ຖືພາຂາວທອງນີ້ຊ້ອນ ບັດມັນເມື່ອຍ ແລ້ວພາກັນໄປຫາຂຸດມື້ນີ້ແລ້ວ. ເຈົ້າເມື່ອຍໃນຮອກໃນຮົ່ມ ບໍ່ມີຫຍັງກິນແລ້ວ ຊວນຫຼານນ້ອຍເຈົ້າຫັ້ນໄປຂຸດ. ໂດຍ ຢູ່ສາມຄົນກັບລູກຫັ້ນ ກິນເຂົ້າກະຂໍນຳເພິ່ນ ເພິ່ນໃຫ້ຖົງໜຶ່ງ ຜູ້ອື່ນສອງຖົງ ຂໍນຳເພິ່ນ. ແລ້ວກະເຫັນ FC ເພິ່ນດຣາມາກັນຢູ່ພີ່ນ້ອງເອີຍ ເລື່ອງລູກນີ້ແຫຼະເນາະ. ເປັນຫຍັງເພິ່ນວ່າເນາະ ຮູ້ຕັ້ງຮູ້ຢູ່ວ່າຜົວຕົວເອງບໍ່ດີ ແຮ່ງເອົາລູກຫຼາຍເພິ່ນວ່າ. ອັນນີ້ທາງນ້ອງຫຼ້ານີ້ພີ່ນ້ອງເນາະ ດຽວຊິອະທິບາຍໃຫ້ຟັງອີກເທື່ອເນາະ. ໂດຍ ວ່າເປັນຫຍັງ ເພາະວ່າເພິ່ນຄືເອົາລູກອີກພີ່ນ້ອງເອີຍ. ອີກຢ່າງເນາະ ໂດຍ ເພາະວ່າເຮົານີ້ ສົມມຸດໄປຫາຂຸດຈີຫຼອກຈີຫຼໍ່ມານີ້ ໄດ້ເງິນໄດ້ຄຳໄວ້ຊື້ສັກຢາຄຸມອີ່ຫຍັງກະ ພໍດີໄດ້ເງິນມາ ຜົວເອົາ ຊີ້ບໍ່ເອື້ອຍ? ໂດຍ ແມ່ນ ແມ່ນ ຈັ່ງຊີ້ໄດ໋ພີ່ນ້ອງເອີຍ. ແມ່ນຄວາມນ້ອງຫຼ້າ ມັນກໍເລີຍບໍ່ມີເງິນມີຄຳແບບ ໂດຍ ສັກຫືດສັກຢາຊີ້ແຫຼະເນາະ. ໂດຍ ມັນກະແນວໃດພີ່ນ້ອງເອີຍເນາະ. ມັນເປັນໄປແລ້ວ ເຮົາກໍບໍ່ຈັກແນວເວົ້າແບບນ້ອງຫຼ້າວ່ານ້ອງເອີຍ. ໂດຍ ອັນນີ້ນ້ອງຫຼ້າກໍສັງເກດ ສືບຖາມໄດ້ ນ້ອງຫຼ້າກໍສືບຖາມຫຼາຍຄົນໄດ໋ ກ່ອນທີ່ນ້ອງຫຼ້າຊິຮູ້ປະຫວັດເອື້ອຍເພິ່ນເລີຍພີ່ນ້ອງ. ຖືວ່າເປັນໜ້າອີ່ຕົນອີ່ຫຼີເນາະ. ໂດຍ ນ້ອງຫຼ້າບໍ່ແມ່ນທີ່ວ່າ ໂອ້ຍ ນ້ອງຫຼ້ານີ້ບໍ່ງ່າຍ ເພື່ອນ້ອງຫຼ້າຊິໄດ້ຖ່າຍຜູ້ໃດກໍບໍ່ງ່າຍ ນ້ອງຫຼ້າຕ້ອງໄດ້ຖາມສືບຄັກແນ່ກ່ອນໄດ໋. ໂດຍ ຕອນທີ່ເອື້ອຍໄປອັນຂໍຄວາມຊ່ວຍເຫຼືອ ນ້ອງຫຼ້າກໍຍັງແບບ ແມ່ນຢູ່ບໍ່ ໝັ້ນໃຈຢູ່ບໍ່ ນ້ອງຫຼ້າຕ້ອງໄດ້ຖາມຄົນອີກ. ເອົາໄປເອົາມາກໍຕາມຊາວບ້ານຊາວເມືອງເພິ່ນເລົ່າສູ່ຟັງວ່າ ແມ່ນຄວາມອີ່ຫຼີພີ່ນ້ອງ ເປັນຕາອີ່ຕົນອີ່ຫຼີ ເປັນຄວາມຈິງອີ່ຫຼີເນາະ. ໂດຍ ແລ້ວຢູ່ກໍຢູ່ກັບລູກ ຈັກຊິຊ່ຳໃດແລ້ວ ຈະແມ່ກໍບໍ່ລຳໄລ ຫຼາຍເຊົ້າຫຼາຍແລງກໍແບບນ້ອງຫຼ້າວ່າ ທຳໃຈຢ່າໄດ້ກ່ອນເອື້ອຍເອີຍ ຊ່ຳເພິ່ນຊ່ວຍເຫຼືອວ່າ ຄົນລຸ້ນຕົ້ນ. ນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ຖ້າວ່ານ້ອງຫຼ້າຖືກເລກເດ້ເນາະ ຖືກເລກຈັກຫົກໂຕເດ້ພີ່ນ້ອງ. ໂດຍ ເຮີ້ຍ ຊິດຶງອອກມາຊະຈາກນີ້ພີ່ນ້ອງເອີຍເນາະ. ໂດຍ ແຕ່ຈັ່ງໃດນ້ອງຫຼ້າກະ ເທົ່າທີ່ FC ເຫັນນັ້ນແຫຼະ ໄດ້ແຕ່ຖ່າຍຄລິບໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ຢູ່ຕ່າງເມືອງ ຫຼືວ່າຜູ້ທີ່ມີໃຈບຸນ ພີ່ນ້ອງ ໃຈບຸນ ຜູ້ທີ່ຢາກຊ່ວຍເຫຼືອ ເຮັດບຸນນຳຄົນ ພີ່ນ້ອງເອີຍເນາະ. ເຮັດນຳຄົນເຮົານີ້ກະດີຄືກັນ ພີ່ນ້ອງເອີຍ ຊ່ວຍເຫຼືອຈາກຄວາມທຸກຄວາມຍາກໃຫ້ພໍມີຢູ່ມີກິນ ອັນນີ້ກະສາທຸນຳ ພີ່ນ້ອງເອີຍເນາະ ຜູ້ທີ່ ໂດຍ ຢາກຊ່ອຍ ພີ່ນ້ອງເອີຍເນາະ. ແຕ່ກະທາງນ້ອງຫຼ້ານີ້ຄ່ອນຂ້າງຊິອັນນີ້ຢູ່ ພີ່ນ້ອງເອີຍ ແຕ່ກະໄດ້ຖ່າຍຊີ້ແຫຼະ ຖ່າຍລົງໄປກະບໍ່ຄ່ອຍມີທາງຜູ້ຫຼັກຜູ້ໃຫຍ່ເພິ່ນຊັບພອດເອີຍເນາະ. ໂດຍ ຄືທາງນ້ອງຫຼ້າຖ່າຍຄລິບລົງໄປກະພໍໄດ້ຖ່າຍລົງໄປຊື່ໆ ລາງເທື່ອຈັກມື້ເນາະ ຖ້າວ່າເຮົາມີບຸນວາສະໜາດີເນາະ ແລ້ວກະມີຜູ້ເບິ່ງຜູ້ແຍງເຮົາ ກະໜ້າຊິມີຕໍ່ໄປ. ອັນນີ້ກະທາງນ້ອງຫຼ້າກະໄດ້ແຕ່ຖ່າຍໃຫ້ເບິ່ງ ພີ່ນ້ອງ ເລົ່າຄວາມທຸກຄວາມຍາກຂອງເພິ່ນນີ້ແຫຼະ ໃຫ້ສູ່ FC ຟັງຊີ້ນະເນາະ. ໂດຍ ແຕ່ຈັ່ງໃດ ພີ່ນ້ອງເອີຍເນາະ ນ້ອງຫຼ້າກະສຸດແຕ່ຄວາມຢາກຊ່ອຍ ກະຄືເທົ່າທີ່ເຫັນແຫຼະ ພີ່ນ້ອງເອີຍເນາະ. ໄດ້ແຕ່ຖ່າຍຄລິບໃຫ້ FC ເບິ່ງ ພີ່ນ້ອງເອີຍ. ຖ້າວ່ານ້ອງຫຼ້າລວຍ ໂອ້ ເປັນມະຫາເສດຖີໂຢເນາະ. ໂອ້ຍ ພີ່ນ້ອງເອີຍເນາະ. ມີແຕ່ວ່າອັນອີຫຼ້ານ້ອຍນີ້ກະຫັດເວົ້າເອົາເດີ ເດີຫຼ້າເດີ. ລອງໃຫ້ ລອງນົບ ສະບາຍດີແມ່ວ່າຊີ້ ແມ່ FC ວ່າຊີ້. ຮຽນເດີ ລອງຮຽນເອົາ ມີແຕ່ວ່າຮຽນເນາະ. ເອົາຊະ ພີ່ນ້ອງເອີຍ ໂອເຄເດີເອີຍເດີ ຈັ່ງໃດກະຊິບໍ່ລົບກວນແຫຼະ ພີ່ນ້ອງເອີຍ ບັດນີ້. ທາງອັນນີ້ກະບໍ່ໄດ້ຢູ່ ພີ່ນ້ອງເອີຍ ມື້ຄືນນີ້ໄປໂຮງໝໍ ບໍ່ໄດ້ນອນເດ້ ອັນນີ້ຟືນ ອັນນີ້ອັນນະ ລູກນ້າບ່າວນະ ຈັນດີເດ້ ເພິ່ນໄດ້ລູກຫັ້ນນະ ໄປນອນເຝົ້າກັນຢູ່ໂຮງໝໍ ໂຮງໝໍອັນ 109 ໂຮງໝໍເມືອງ ໂຮງໝໍກຸ່ມພຸ້ນ. ຫາກະມາມື້ເຊົ້ານີ້ ບໍ່ໄດ້ນອນເບິດຄືນ ພີ່ນ້ອງ ແລ້ວກະບືນມາຊື່ເນາະ. ມາຖ່າຍໃຫ້ FC ເບິ່ງ ຢ້ານມັນຂາດຕໍ່ເນື່ອງແຫຼະ FC ກະຊິຂາດການຕິດຕາມຂອງເອື້ອຍເພິ່ນ ພີ່ນ້ອງເອີຍເນາະ. ນ້ອງຫຼ້າໄດ້ບືນມານີ້ກະໄດ້ ວ່າຊິຖ່າຍຄລິບກະຈະໄດ້ມື້ຫາພັກຜ່ອນແຫຼະ ນີ້ກະໄດ້ເນາະ. ເອົາ ຈັ່ງໃດກະສູ້ໆເອີຍ ເປັນກຳລັງໃຈໃຫ້ຄືເກົ່າເນາະ. ມາມື້ນີ້ກະບໍ່ໄດ້ມີຂອງຝາກຂອງຕ້ອນໄດ໋ ມາມື້ນີ້ໄດ໋ ໂດຍ ບໍ່ໄດ້ ມາຫຼິ້ນນຳຊື່ໆ ມາ ໂດຍ ຖາມໄຖ່ຕາມ FC ເພິ່ນຊີ້ແນະມາ. ໂດຍ ຈັ່ງໃດກະຢູ່ດີມີແຮງທຸກຄົນ ພີ່ນ້ອງເອີຍ. ສາທຸ ເອົາ ສະບາຍດີເອື້ອຍ ສະບາຍດີ ສະບາຍດີຫຼ້ານ້ອຍ ສະບາຍດີລູກ. ບໍ່ເປັນບໍ່? ມັນບໍ່ເປັນ ນ້ອງຫຼ້າເອີຍ. ເອີຍ ພີ່ນ້ອງເອີຍເນາະ ບໍ່ເຫັນປາກນຳກ້ອງຈັກຄຳເລີຍເນາະ. ໂດຍ ຄົນແບບຈັ່ງໃດ ພີ່ນ້ອງເອີຍ ແບບງຽບໆນະ ບໍ່ຄ່ອຍປາກຄ່ອຍເວົ້າຊີ້ແຫຼະເນາະ. ເດັກນ້ອຍເຂົາເຈົ້າອັນ ແບບຈັ່ງໃດ ພີ່ນ້ອງ ບໍ່ໄດ້ຮ່ຳບໍ່ໄດ້ຮຽນ ແລະ ອີກຢ່າງກະແບບຢ້ານກົວຫຍັງຈັກຢ່າງເລີຍ ພີ່ນ້ອງເອີຍເນາະ. ມີຄວາມຢ້ານໃນນັ້ນອັນນີ້ ເຮັດກະທົບກະເທືອນໃຈເດັກນ້ອຍ ແລ້ວກະເປັນຄົນຂີ້ຢ້ານໄປເລີຍບາດນີ້. ສົມມຸດໄປຂໍນັ້ນຂໍນີ້ນຳໝູ່ ໝູ່ມາໃຫ້ກິນແລ້ວກະຢູ່ ໂດຍ ເນາະ ແມ່ນຄວາມ ໂດຍ ເບິ່ງກໍຮູ້ ພີ່ນ້ອງເນາະ. ເບິ່ງນີ້ ໜູໝູ່ຄິດຮູ້ຕົນບັດຮ້າຍ ນ້ອງຫຼ້າເອີຍ. ນາງຄົນເດັກນ້ອຍນີ້ ເຮົາໄປຫຼິ້ນນຳ ໄປຖ່າຍຄລິບ ໂອ້ຍ ຈົນຊິຢຽບບົນຫົວເຮົາພຸ້ນ. ອັນນີ້ດີ ພີ່ນ້ອງເອີຍເນາະ ເບິ່ງ ກິນກະແບບໝູ່ວ່າຊື່ນັ້ນຊື່ນີ້ ບັດເຂົາເຮັດກະບາບຮູ້ຕົນແບບນ້ອງຫຼ້າວ່າຮ້າຍ ຍຸບຮ້າຍ. ຍຸບຮ້າຍກໍກິນ ໂດຍ. ເຂົາບໍ່ໄດ້ຂໍ ບໍ່ໄດ້ຫຍັງ ບໍ່ໄດ້ເຕັ້ນ ບໍ່ໄດ້ແລ່ນໄດ້. ອັນນີ້ນັ່ງ ເຮັດແບບນີ້ລະ ປະໂຫຍດຢູ່ນຳແມ່ ໃຫ້ມັນໄປກະ ໝູ່ຍຸບໃຫ້ກະກິນ. ແມ່ບໍ່ມີເງິນມີຄຳຊື້ ອົດເອົາອີ່ຫຼ້າເອີຍເນາະ ສົມກັບເຮົາບໍ່ມີນັ້ນແຫຼະ ອົດເອົາ ອົດເອົາ ຈັ່ງໃດກໍໄດ້ ໃຫ້ອົດໄປກ່ອນ ພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍຊິພະຍາຍາມຊ່ອຍສຸດແຫຼະ ພີ່ນ້ອງເອີຍເນາະ. ອີງຕາມບຸນເອື້ອຍເພິ່ນຄືເກົ່າ ຈັ່ງໃດກໍໄດ້ ພີ່ນ້ອງເອີຍ. ຈັ່ງໃດກໍຝາກ FC ນັ້ນແຫຼະເນາະ ເບິ່ງແຍງແດ່ ພີ່ນ້ອງເອີຍເນາະ. ບໍ່ໄດ້ໜ້ອຍໄດ້ຫຼາຍກໍດຶງອອກຈາກຄອບຄົວນີ້ຊະເນາະ. ໂດຍ ເວົ້າງ່າຍໆກໍດຶງອອກ ພີ່ນ້ອງ. ແມ່ນຄວາມນ້ອງ ນ້ອງຫຼ້າ ມັນຢູ່ນີ້ກໍມັນທຸກໃຈລຳບາກໃຈ ພີ່ນ້ອງເອີຍ. ແມ່ນ ໃຫ້ດຶງອອກຈາກຄອບຄົວນີ້ ໄປຢູ່ບ່ອນໃດບ່ອນໜຶ່ງກໍໄດ້ເນາະ. ໂດຍ ນ້ອງຢູ່ບ່ອນໃດກໍໄດ້ ມີກະຕອກກະຕູບຢູ່ ໂດຍ ເຮືອນນ້ອຍໆກໍຍັງໄດ້ນະ ພີ່ນ້ອງເອີຍເນາະ. ໂດຍ ພໍໄດ້ຢູ່ສະດວກສະບາຍເນາະ. ໂດຍ ບໍ່ລຳບາກໃຈເຮົາ ພີ່ນ້ອງ. ກັບລູກກໍດີໃຈນະ ນ້ອງໜຸ່ມກໍໄດ້. ເຄມ ແມ່ອຸດຊິຊ່ວຍເຫຼືອ. ໂດຍ. ເຮົາກໍໄດ້ຢູ່ນຳນີ້ກໍຄືທໍລະມານຈິດໃຈນີ້ແລ້ວ ຢູ່ໄປຊື່ໆ ຄູ່ມື້ນີ້ກໍໄດ້. ໂດຍ ນ້ອງຫຼ້າໃຫ້ທຳໃຈເນາະ ເອື້ອຍກໍທຳໃຈໄວ້. ໂຕບັດຍາກທ້ອງຍາກໄສ້ແລ້ວ ໄປຈັກໃນຄວາມຊິໄປ ທາງຊິໄປບັດນີ້. ຄຳວ່າຊິອາໄສຕາມຊາວບ້ານຊາວເມືອງເພິ່ນຢູ່ ກໍຄືວ່າແຫຼະ ເພິ່ນກໍແລງງ່າຍເພິ່ນ ເກງໃຈເພິ່ນນຳ. ເກງໃຈນ້ອງຫຼ້າເອີຍ. ນີ້ເພິ່ນຮ້າຍກໍອົດຢູ່ແຫຼະ ຈັ່ງໃດກໍເຮົາເປັນລູກຂອງເພິ່ນ ອົດຢູ່ ເພິ່ນຮ້າຍຈັ່ງໃດກໍອົດຢູ່ ອົດເອົາ. ເພິ່ນໃຫ້ນອນຢູ່ນີ້ກໍນອນນີ້ ເຮືອນຫຼັງໃຫຍ່ ເພິ່ນບໍ່ໃຫ້ນອນກໍບໍ່ນອນ ເພິ່ນໃຫ້ນອນບ່ອນນີ້ກໍນອນ ເຮືອນຄົວນີ້ກໍນອນໄດ້ຢູ່ດອກ ອົດເອົາ ຄ່ອຍນອນໄປ. ອັນນີ້ກໍໄດ້ພີ່ນ້ອງເອີຍເນາະ. ໄປຊະ ດຽວທາງນ້ອງຫຼ້າຂໍໂຕເມືອໄດ້ບັດນີ້ໄດ໋. ໂດຍ ຂອບໃຈ ສະບາຍດີ. ໂດຍ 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 ເມືອປະໄດ້ບັດນີ້ພີ່ນ້ອງເອີຍ. ໂດຍ ເອີຍ ຈັ່ງໃດກໍສູ້ໆເອີຍເນາະ. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍໂຕໄປກ່ອນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ບາຍບາຍ ສະບາຍດີ.